ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຕາໂອ້ຍຄັ້ງທີ 12 ສຳເລັດລົງຢ່າງເປັນທາງການ, ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນ, ແຕ່ວັນທີ 18 ຫາ 19 ກັນຍາ 2019 ທີ່ສະໂມສອນຂອງເມືອງ, ໂດຍການເປັນປະທານຂອງສະຫາຍ ບຸນເໜືອ ລອງຄຳໄຕ ຮັກສາການເລຂາພັກເມືອງ ເຈົ້າເມືອງເມືອງຕາໂອ້ຍ, ເປັນກຽດເຂົ້າຮ່ວມຂອງສະຫາຍ ສີສຸວັນ ວົງຈອມສີ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງສາລະວັນ, ສະຫາຍ ບຸນທຽມ ແກ້ວໄຊຍະວົງ ຮອງເລຂາພັກແຂວງ ຫົວໜ້າຄະນະຈັດຕັ້ງແຂວງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານອາວຸໂສບຳນານ, ອະດີດການນຳຂອງເມືອງ, ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ເຫັນດີເປັນເອກະພາບກັນ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານພັກເມືອງສະໄໝທີ 11, ຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີຂອງອົງການປົກຄອງເມືອງ, ຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2019 ຫາ 2030 ແລະ ວິໄສທັດການພັດທະນາເສດຖະກິດສັງຄົມ 15 ປີ 2019 ຫາ 2035 ໂດຍຈະສຸມໃສ່ຍຸດທະສາດການພັດທະນາຮອບດ້ານ, ແນໃສ່ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ການພັດທະນາແບບຍືນຍົງໃຫ້ເຂົ້າສູ່ດວງເລິກ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, ສະເລ່ຍລາຍຮັບຕໍ່ຄົນຕໍ່ປີໃຫ້ເພີ່ມຂຶ້ນ 3 ເທົ່າຕົວ, ປົກປັກຮັກສາສິ່ງແວດລ້ອມໄປຕາມທິດສີຂຽວ ແລະ ຍືນຍົງ, ສ້າງພື້ນຖານເຕັກນິກ ແລະ ເງື່ອນໄຂທີ່ຈຳເປັນ ເພື່ອຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງສະໄໝທີ 11 ໂດຍໄດ້ຕີລາຄາສູງຕໍ່ການພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງ ໃນການເສີມຂະຫຍາຍມູນເຊື້ອວີລະຊົນ, ເຮັດໃຫ້ເສດຖະກິດສັງຄົມມີການຂະຫຍາຍຕົວຕະຫຼອດໄລຍະຜ່ານມາ. ຈາກນັ້ນ, ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງສະໄໝທີ 12 ເຊິ່ງມີຜູ້ສະໝັກ 27 ສະຫາຍ, ເລືອກເອົາ 23 ສະຫາຍ, ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອໄປຮ່ວມກອງປະຊຸມໃຫຍ່ຂອງອົງຄະນະພັກແຂວງສາລະວັນຄັ້ງທີ 9 ເຊິ່ງກອງປະຊຸມປະຖົມມະລຶກໄດ້ເຫັນດີເປັນເອກະພາບເລືອກເອົາຄະນະປະຈຳພັກເມືອງຈຳນວນເຈັດສະຫາຍ, ຍິງໜຶ່ງສະຫາຍ. ໃນນັ້ນ, ສະຫາຍພັນໂທ ບຸນເໜືອ ລອງຄຳໄຕ ເປັນເລຂາພັກເມືອງ, ເລືອກເອົາສະຫາຍ ບຸນຍັງ ສິງຄຳດີ ເປັນຮອງເລຂາພັກເມືອງ, ສະຫາຍ ຄຳສະໄຫວ ວິລະກອນ ເປັນຮອງເລຂາພັກເມືອງ, ຜູ້ແທນສົມບູນຈຳນວນ 20 ສະຫາຍ ແລະ ຜູ້ແທນສຳຮອງຈຳນວນສີ່ສະຫາຍ ໄປຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງສາລະວັນຄັ້ງທີ 9.